ສະບາຍດີພີ່ນ້ອງ ສະບາຍດີ. ເຂົ້າປ່າອີກແລ້ວມື້ນີ້ ພາແມ່ບ້ານເພິ່ນເຂົ້າປ່າກັບລູກສາວຫຼ້າ ຊອກຢູ່ຫາກິນ ພີ່ພານໃຫຍ່ເພິ່ນ ເກັບແຕ້ມໄປບາງຢ່າງແດ່ ສອງແຕ້ມ. ອຸ້ຍ ໃນກະຕ່າ. ໂຕນີ້ ຮອບກ່ອນເຮົາພັກກິນເຂົ້າທ່ຽງ ໄດ້ສາມໂຕ. ມື້ໜຶ່ງນີ້ເກັບຢູ່ບ່ອນທີ່ພັກນີ້ພີ່ນ້ອງ ສອງແຕ້ມ. ນີ້ ເຮົາໄດ້ຈີດໍແດ່ເດ້ນີ້ ໃນນີ້ ສອງແຕ້ມ ສອງແຕ້ມ ຕໍ່ນົກກະໂດກ ສາມຄົນຫ້າໂຕ. ທີມງານເຮົາ ຕົ້ມນ້ຳຊິກິນກາເຟອີກ ອາວຸດປະຈຳກາຍ PCP ເດ້ ຈອກກິນກາເຟເຮົາ ຕິດຕາມເບິ່ງ. ຍັງບໍ່ນະນ້ຳ ຮະ ຍັງຊິເອົາມາສອດແຂນອັນນີ້ ເອີ. ໂອ້ຍ ຍັງ ລຸງອັນສອດໃສ່ໃຫ້ແດ່. ເອີ ເຮົາກໍເອົາໄປຄ້າງໃກ້ອິນດຽມໄຟ ເອີ ນັ້ນລະ. ແຕ່ມັນກໍຮ້ອນເອງມັນເນາະ. ຊິປາດຈອກໂຕນີ້ເຮັດອັນນະ ນີ້ຢູ່ໃນກິນ. ໂອ້ຍ ພັກກິນເຂົ້າທ່ຽງກ່ອນມື້ນີ້ ກັບພານເຖົ້າ ພານເຖົ້າ. ພັກກິນເຂົ້າທ່ຽງກ່ອນພີ່ນ້ອງ ຈັກໜ່ອຍເຮົາກໍຊິເດີນທາງຕໍ່ ຂຸດຈີດໍນຳ. ຂຸດຈີດໍ ມາເດີພໍ່ໃຫຍ່ພົນ ມາເດີພໍ່ໃຫຍ່ພາ ມາເດີ. ນັ້ນ ເຫັນບໍ່ ພານໃຫຍ່ເພິ່ນເອີ້ນນະ ພັກກິນເຂົ້າປ່າ ກິນເຂົ້າທ່ຽງມື້ນີ້. ຈ້າ ຊື່ໆ ບໍ່ໄດ້ໄປໃສເນາະ. ເອີ ພັກກິນເຂົ້າທ່ຽງ ບອກກັນຊວນລາວມາເດ້ມື້ເຊົ້ານີ້ ນຶກບໍ່ໄດ້ຊວນ ກໍໜຶ່ງກໍມາລອງເບິ່ງ ອັນໜຶ່ງ ອັນສອງມາກະຢາກມາຢ່າງເບິ່ງຊື່ໆ ວ່າເປັນຈັ່ງໃດ ມັນນັ້ນຢູ່ບໍ່ ມັນນີ້ຢູ່ບໍ່ ເຮົາກໍ ບໍ່ໄດ້ມາ. ເອີ ເຮົາບໍ່ໄດ້ມາເດ້ ປີນີ້ເບິດປີ ກະໂອເຄຢູ່ ສາມຄ້ອນ ໄດ້ຫ້າໂຕ ກໍຖືວ່າໂອເຄເດ້. ຄ້ອນສຸດທ້າຍແມ່ນມື້ໜຶ່ງ ແມ່ນມານັ່ງເອົາຢູ່ກັບທັບນີ້ພີ່ນ້ອງ ມາສາມໂຕໄດ້ສອງ ຄ້ອນທີສອງໄດ້ໂຕໜຶ່ງ ໂຕໜຶ່ງມັນຈັບໄມ້ໃຫຍ່ຫຼາຍ ວ່າຊິຍິງໃສ່ຫົວມັນບໍ່ຖືກຈ້ອຍ. ໂອ້ ພີ່ນ້ອງເອີຍ ມັນລົມແດ່ມື້ນີ້ ມີແຕ່ມັນຢາກລົມຈັກໜ່ອຍເນາະ ເພາະມັນບໍ່ລົມຜ່ານຢູ່ເດ້. ເບິ່ງສະຖານທີ່ພັກເຊົາ ຢູ່ສວນເອງເດີພີ່ນ້ອງເດີ ສວນຟາກຫ້ວຍ ສວນຟາກຫ້ວຍ ຕິດຕາມເບິ່ງ. ລູກສາວຫຼ້າກໍມານຳກັນມື້ນີ້ ຂຸດຈີດໍນຳ. ຄ່ອຍລູກ ຄ່ອຍ ເປັນກະບຸກ. ນີ້ພານໃຫຍ່ເພິ່ນ ພານໃຫຍ່ເພິ່ນເຕັມແບບ ພານເຖົ້າ. ພາພານເຖົ້າມາກັບຊັ້ນອາລົມຊິເສຍ ເພາະວ່າເພິ່ນມີວິຊາຝ່າມືອໍລະຫັນ ຈົນເພິ່ນສິດໃຫ້ລູກສິດເພິ່ນນະ ເອົາໄປໃຊ້ ລູກສິດກໍໄປໃຊ້ກັບເມຍພີ່ນ້ອງ ຕອນເວົ້າກັນຍັງບໍ່ທັນຖືກ ຫ້າມື້ແລ້ວຜິດກັນ ລູກສິດເພິ່ນຮຽນວິຊາຝ່າມືອໍລະຫັນ ຮຽນແລ້ວບໍ່ໃຊ້ບໍ່ໄດ້ ອາຈານວ່າ ບໍ່ມີບ່ອນຊິໃຊ້ ໄປໃຊ້ກັບເມຍ ຫ້ວຍ ໄປຕົບຫູເມຍ ຫ້ວຍ ເມຍຈະວ່າພັນນີ້. ໂອ້ ຝາກຊ່ອງຕິດຕາມແດ່ເດີ ໄອ້ລາວບ້ານນາ ຊ່ອງນີ້ ຝາກຊ່ອງຕິດຕາມແດ່. ເຊບ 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 ປີກນົກ ເຮົາກໍໄດ້ເຕົ້າກ້າໃໝ່ແດ່ ເອົາເຕົ້າກ້າອອກມາແດ່. ລົງຊ່ອງຢູທູບເລີຍໂຕນີ້ເດ້ ບໍ່ແມ່ນວ່ານີ້ເດ້ ຖ່າຍຊ່ອງຢູທູບເລີຍໄດ໋ນີ້. ພຸ້ນແມ່ບ້ານເພິ່ນເມື່ອຍແຮງຫຼາຍ ຂຸດຈີດໍ ນອນເບິ່ງໂທລະສັບວ່າງຢູ່ ເປັນດົງເປັນປ່າພີ່ນ້ອງ ທຳມະຊາດ ປ່າຟາກຫ້ວຍບ້ານເຮົາເອງ. ມື້ໜ້າຊິເອົາອູ່ມານຳ ມື້ໜ້າວ່າງມາເນາະ ຫາກິນເຂົ້າປ່າເນາະ ເອົາອູ່ມາ ເຮົາກໍມາພັກຜ່ອນຄຸຍກັນ. ໂອ້ຍ ພໍ່ຫຼົງນີ້ແຫຼະເວີຍ ນັ້ນ ຕໍ່ນົກກະທາແລ້ວບັດນີ້ ເຈົ້າກົດໄປຕິ ກົດໄປໃສ່ປະໄວ້ສຽງນົກກະໂດກເລີຍ ເພາະວ່າຮອບບ່າຍເຮົາຊິແປໃຫ້ເບິ່ງ. ຣີໂມດເຈົ້າມັນບໍ່ໄດ້ ເບິ່ງໜ້ອຍຕິ ແມ່ນບໍ່? ເບິ່ງອັນ ມັນຕ້ອງໄຟແມັບຂຶ້ນແມ່ ອັນນີ້ໄຟບໍ່ແມັບຂຶ້ນ. ເອີ ຄັນແມ່ນ ເອົ້າ ບັດຈະກົດຄືແມັບ ບັດຂ້ອຍກົດຄືບໍ່ແມັບ ກົດແຮງໆບໍ່? ນີ້ຈະກົດເອົາໃນນີ້ກ່ອນນີ້ ະບັງເພິ່ນຄັກຫຼາຍພີ່ນ້ອງ. ມັນເປັນປ່າເປັນໂຄກ ແຕ່ວ່າມັນກະອຸດົມສົມບູນ. ໄກ່ປ່າກະມີເດີພີ່ນ້ອງເດີ ອຶ່ງກະມີເດີທາງນີ້ເດີ ສຽງກົບສຽງອຶ່ງມີເບິດ ກົບກະມີ ອຶ່ງກະມີ. ໂອເຄ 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 ສຽງເຈົ້າກະໂອເຄ. ເຈົ້າກະເປີດນຳເດີ. ສຽງໂຕກເຈົ້ານີ້ຄັກ ສຽງມັນໜ້ອຍດີ ມັນຮ້ອງດີ. ຕິດຕາມເບິ່ງຕອນຊິເຂົ້າໝາຍເດ້ ເດ້ ຕອບແລ້ວ ຕອບແລ້ວ ຕອບອີກແລ້ວ. ເອົາເບິ່ງ ບັນຫາມານີ້. ໂອເຄ ບໍ່ຍາກດອກ ຂ້ອຍຊິຈັດໃຫ້. ຝາກຕິດຕາມຊ່ອງແດ່ເດີພີ່ນ້ອງເດີ ຊ່ອງອ້າຍລາວບ້ານນາເດີ ຊອກຫາຢູ່ຫາກິນບ້ານເຮົາ ອັນໃດກະໄດ້ ວິຖີຊີວິດບ້ານເຮົາ ບ້ານນອກຄອກນາ. ຝາກຊ່ອງແດ່ ຊ່ອງຢູທູບ ກົດໄລກົດແຊໃຫ້ກັນນຳ ກົດຕິດຕາມໃຫ້ກັນພີ່ນ້ອງ ເພື່ອພໍໄດ້ຊອກຫາຄລິບໃໝ່ໆມາໃຫ້ພີ່ໃຫ້ນ້ອງຮັບຊົມເບິ່ງເນາະ. ການເດີນດົງເດີນປ່າ ຊອກຢູ່ຫາກິນ ວິຖີຊີວິດບ້ານເຮົາ ບ້ານເຮົາມັນກະສ່ຳບ້ານເຮົານີ້ລະພີ່ນ້ອງເອີຍ ມັນບໍ່ມີຫຍັງດອກ. ມີຫຍັງກະຊອກຢູ່ຫາກິນກັນໄປ ຮັກກັນແພງກັນ ຫຍັງກະໄດ້ ໄປມາຫາແວ່ກັນ.